ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກະໄດ້ແຈ່ວປາທູເຂັມ ຫຼືວ່າແຈ່ວປາທູຫອມ ມາຕ້ອນມາຝາກໝົດທຸກຄູ່ທຸກຄົນ, ພ້ອມທັງຜັກກັບຜັກແກ້ມຫຼາຍໆຢ່າງ, ມີທັງໜໍ່ຂົມ, ມີທັງດອກແຄ, ມີທັງໝາກແປບ, ແຖມຍັງມີມ່ານຂ່າໜຶ້ງສຸກອອກຈາກເຕົາໃໝ່ໆ ມາຫອມສຸດໆເລີຍ. ສຳລັບແຈ່ວປາທູນີ້ ແມ່ແກ້ວກະຄິດວ່າຄົງຈະມີຫຼາຍໆຄົນທີ່ເຮັດເປັນແລ້ວເນາະ. ຕ່າງແຕ່ວ່າສູດ ແລະ ວິທີເຮັດຂອງແຕ່ລະຄົນຈະແຕກຕ່າງກັນໄປເທົ່ານັ້ນເອງ. ສຳລັບປາທູນີ້ເນາະ ຢູ່ທາງຝັ່ງລາວເຮົາຈະຮ້ອງວ່າປາທູເຂັມ, ສ່ວນຢູ່ທາງຝັ່ງໄທເພິ່ນຈະຮ້ອງວ່າປາທູຫອມ ຫຼື ປາທູມັນ. ສ່ວນປາທູຫອມທີ່ແມ່ແກ້ວໄດ້ມາເຮັດໃນມື້ນີ້ ກໍຄືແມ່ແກ້ວໄດ້ມາແຕ່ທາງຂອນແກ່ນພຸ້ນແຫຼະ. ແມ່ປ້າເພິ່ນຊື້ມາຝາກເນາະ, ໂຕບັກໃຫຍ່ໆ ຕາແສບຂະໜາດເລີຍຊະ. ທີ່ຈິງກໍຄິດຢາກກິນຫຼາຍເມນູຢູ່, ແຕ່ພໍດີມື້ນີ້ຫັ້ນມີຜັກກັບຜັກແກ້ມອ້າວຫຼາຍໆແດ່ ກໍເລີຍຊິນຳມາເຮັດແຈ່ວກິນກັບໜຶ້ງຜັກເອົາຊະ. ແລະ ສຳລັບສູດ ແລະ ວິທີເຮັດແຈ່ວປາທູຫອມຂອງແມ່ແກ້ວເນາະ, ກ່ອນອື່ນຈະນຳເອົາຕອງມາຫໍ່ປາທູ ກ່ອນຈະນຳໄປປີ້ງ ເພື່ອໃຫ້ມັນມີກິ່ນຫອມ. ກໍມີໝາກເຜັດໃຫຍ່ ຫຼືວ່າໝາກເຜັດຢວກເນາະ ນຳມາຈີ່ໃສ່ນຳ ມັນຈຶ່ງມີຄວາມແຊບດີ. ສຳລັບໝາກເຜັດຢວກນີ້ນະ ແມ່ແກ້ວກໍໄດ້ມາແຕ່ທາງຊຽງຂວາງພຸ້ນກໍນີ້. ໝາກເຜັດອັນນີ້ຢູ່ທາງຊຽງຂວາງແຊບເນາະ. ມີໃຜເຄີຍກິນແລ້ວບໍ່ທຸກຄົນ? ຊິນຳເອົາຜັກບົ່ວຫົວທຽມມາໝົກມາຈີ່ໃສ່ນຳແດ່. ຫຼັງຈາກຈີ່ໝາກເຜັດກະວ່າມັນສຸກດີແລ້ວເນາະ, ກະຄີບອອກປະໄວ້ເພື່ອໃຫ້ມັນເຢັນ. ພໍມັນເລີ່ມເຢັນແລ້ວ ເຮົາກະນຳມາປອກເປືອກຂອງມັນອອກ, ເພາະວ່າເປືອກຂອງມັນຈະມີຄວາມຫຍາບແຂງ, ເພາະສະນັ້ນເຮົາຕ້ອງປອກເອົາເປືອກຂອງມັນນີ້ອອກກ່ອນ. ໃນການປອກກະຈະງ່າຍໆເນາະ, ຈັບລອກອອກ ລອກອອກ. ບໍ່ມີຫຍັງຫຍຸ້ງຍາກເລີຍ. ຫຼັງຈາກປອກໝາກເຜັດແລ້ວເນາະ, ກະນຳເອົາຜັກບົ່ວຫົວທຽມມາປອກມາລອກອອກຄືກັນ. ກະຈະປອກຈະສ້ອມເອົາເປືອກ ຫຼືວ່າຮອຍໄໝ້ຮອຍດຳຂອງມັນອອກໃຫ້ໝົດເນາະ. ຫຼັງຈາກປອກຈາກສ້ອມເຄື່ອງທຸກຢ່າງໄວ້ໝົດແລ້ວ, ກັບມາເບິ່ງທີ່ປາທູຂອງເຮົາກະສຸກໄດ້ທີ່ພໍດີ. ຄີບອອກປະໄວ້ເພື່ອໃຫ້ມັນເຢັນ. ໄລຍະທີ່ລໍຖ້າເພື່ອບໍ່ເປັນການເສຍເວລາ, ເຮົາກະມາຄ້າງໝໍ້, ນຳເອົາຜັກທັງໝົດທີ່ຈະນຳໄປກິນກັບຫັ້ນແຫຼະ ນຳມາໜຶ້ງກ່ອນ. ສຳລັບຜັກທີ່ນຳມາໜຶ້ງເນາະ ກະຈະມີດອກແຄ, ໜໍ່ຂົມ, ມ່ານຂ່າ, ໝາກແປບ ແລ້ວກະໝາກແຂ້ງ. ຝາໝໍ້ໄວ້ ແລ້ວກະໃຊ້ເວລາໜຶ້ງໄປ. ໄລຍະທີ່ລໍຖ້າຜັກສຸກເນາະ ເຮົາກະກຽມເອົາຫົວຜັກທຽມນຳມາປອກ ແລ້ວກະນຳມາສັບໃຫ້ມັນເປັນຕ່ອນນ້ອຍພໍປະມານ. ສຳລັບຜັກທຽມທີ່ແມ່ແກ້ວນຳມາເຮັດມື້ນີ້ເນາະ ກະຈະເປັນຜັກທຽມພື້ນບ້ານທີ່ເປັນກີບນ້ອຍໆຫັ້ນນະ ມັນຈຶ່ງມີຄວາມຫອມແຊບດີ. ຫຼັງຈາກທີ່ສັບຜັກທຽມໄວ້ແລ້ວ ນຳເອົາປາທູທີ່ເຮົາປີ້ງໄວ້ຫັ້ນແຫຼະ ນຳມາສ້ອມມາໄຈ້ເອົາກ້າງອອກ. ພະຍາຍາມສ້ອມ ຫຼືວ່າໄຈ້ໃຫ້ມັນລະອຽດແດ່ເດີທຸກຄົນ, ເພາະວ່າຖ້າມີເສດກ້າງມັນຕິດມານຳເນາະ ເວລາເຮົາກິນອາດຈະຕິດຄໍເຮົາໄດ້ຫັ້ນນະ. ພະຍາຍາມຜີໄຈ້ກ້າງມັນອອກດີໆ ມັນຈຶ່ງບໍ່ເປັນອັນຕະລາຍເນາະ. ຫຼັງຈາກທີ່ໄຈ້ປາແລ້ວ ກະນຳເອົາເຄື່ອງຫອມທີ່ເຮົາຈີ່ໄວ້ຫັ້ນແຫຼະລົງໃສ່ຄົກ, ຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລະ ອີກສິ່ງໜຶ່ງທີ່ຂາດບໍ່ໄດ້ນັ້ນກໍຄືໝາກແຂ້ນເນາະ. ສຳລັບໝາກແຂ້ນນີ້ເນາະ ກໍຈະເປັນສະໝຸນໄພທີ່ມີກິ່ນຫອມ. ເວລາທີ່ເຮົານຳມາໃສ່ກັບເມນູປາແບບນີ້ ຖືວ່າດັບກິ່ນຄາວໄດ້ດີສຸດໆເລີຍແຫຼະ. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວ ແລ້ວກໍທຳການຕຳໄດ້ເລີຍ. ຕຳໄປພໍມັນແຫຼກເນາະ ກໍຕາມດ້ວຍການໃສ່ປາທູທີ່ເຮົາສ້ອມໄວ້ນັ້ນໃສ່ລົງໄປ. ຕຳໄປຕໍ່ອີກຈັກໜ້ອຍ ພໍໃຫ້ປາມັນເລີ່ມແຕກໂຕກັນ, ບໍ່ເຖິງຂັ້ນໃຫ້ມັນໝຸ່ນຫຼາຍກໍໄດ້ເນາະ. ຫຼັງຈາກນັ້ນກໍມາຄ້າງໝໍ້ ຕາມດ້ວຍການໃສ່ນ້ຳມັນລົງໄປ, ນຳກະທຽມທີ່ເຮົາສັບຕຽມໄວ້ນັ້ນລົງໄປຂົ້ວໄປຜັດ. ໄຟອ່ອນໆ ຄ່ອຍໆຜັດໄປກຽວໄປ ຈົນວ່າມັນເກີດມີກິ່ນຫອມ ແລ້ວກໍເລີ່ມເປັນສີເຫຼືອງທອງງາມໆແບບນີ້. ຈຶ່ງຕາມດ້ວຍການໃສ່ແຈ່ວທີ່ເຮົາຕຳໄວ້ມື້ກີ້ຫັ້ນແຫຼະໃສ່ລົງໄປ. ຫຼັງຈາກທີ່ໃສ່ແຈ່ວປາລົງໄປແລ້ວເນາະ ກໍທຳການຂົ້ວການຜັດໄປຕໍ່ອີກ. ຂົ້ວໄປຈົນເລີ່ມມັນເປັນສີແຫ້ງໆ ຜົງໆແບບນີ້ ຈຶ່ງຕາມດ້ວຍການໃສ່ໝາກເຜັດຈີ່ ຫຼືວ່າໝາກເຜັດລູກໂດດລົງໄປ. ຫຼັງຈາກທີ່ໃສ່ລົງໄປແລ້ວ ກໍທຳການຂົ້ວການຜັດໄປຕໍ່ອີກຈັກໜ້ອຍ, ຂົ້ວໄປຈົນວ່າມັນເລີ່ມແຫ້ງລົງ ແລະ ມີກິ່ນຫອມຂຶ້ນມາ, ຈຶ່ງຕາມດ້ວຍການໃສ່ຫອມບົ່ວຊອຍລົງໄປ. ຫຼັງຈາກທີ່ໃສ່ລົງໄປແລ້ວ ກໍຄົນຄຸກເຄົ້າໃຫ້ເຄື່ອງມັນເຂົ້າເນື້ອເຂົ້າໃນກັນດີໆ, ສ່ຳນີ້ກໍຖືວ່າເປັນອັນສຳເລັດເນາະ. ສຳລັບເມນູແຈ່ວປາທູເຄັມ ຫຼືວ່າປາທູຫອມ ປາທູມັນ ຂອງແມ່ແກ້ວມື້ນີ້. ຫຼັງຈາກທີ່ເຮັດແຈ່ວແລ້ວເນາະ ກັບມາເບິ່ງຜັກທີ່ໜຶ້ງໄວ້ກໍສຸກໄດ້ທີ່ພໍດີ. ຄີບອອກກຽມຈັດໃສ່ຈານພ້ອມເສີບໄດ້ແລ້ວບາດນີ້. ສຳ ຳລັບແຈ່ວແບບນີ້ຈະມີລົດຊາດແຊບຫອມສຸດໆເລີຍໄດ໋ທຸກຄົນ, ໂດຍສະເພາະແມ່ນເຮົາມີຜັກກັບຜັກແກ້ມຫຼາຍໆແບບນີ້ຫັ້ນນະ, ເວລາກິນກັບຜັກນັ້ນຜັກນີ້ແຮ່ງແຊບ ບໍ່ໃຫ້ເວົ້າເລີຍແຫຼະ. ຈັ່ງໃດທຸກຄົນ, ສຳລັບເມນູນີ້ມີໃຜເຄີຍຢູ່ເຄີຍກິນແລ້ວບໍ່? ຖ້າມີໃຜເຄີຍກິນ ສູດ ແລະ ວິທີເຮັດຂອງແຕ່ລະຄົນເປັນແບບໃດ ກໍຢ່າລືມຄອມເມັນເຂົ້າມາແລກປ່ຽນທັກທາຍກັນເດີທຸກຄົນ. ຮັບເບິ່ງຮັບຊົມຄລິບວິດີໂອຂອງແມ່ແກ້ວຢູ່ບ້ານໃດເມືອງໃດ ຢູ່ເຂດແຄວ້ນແດນໃດ ຢູ່ພາຍໃນ ຫຼື ຕ່າງປະເທດ ກໍຢ່າລືມຄອມເມັນກັນເຂົ້າມາບອກແມ່ແກ້ວແດ່ເດີ, ເພາະແມ່ແກ້ວກໍຢາກຮູ້ເນາະ ວ່າມີໃຜຢູ່ທາງໃດແດ່ທີ່ເຫັນຄລິບວິດີໂອຂອງແມ່ແກ້ວຫັ້ນນະ. ມາເດີທຸກຄົນ, ມາປັ້ນເຂົ້າໜຽວບ່າຍແຈ່ວປາທູຫອມແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.